ສະບາຍດີເດີພີ່ນ້ອງ ທັກທາຍສະບາຍດີພີ່ນ້ອງເບິດສູ່ຜູ້ສູ່ຄົນ. ບໍ່ໄດ້ເຂົ້າສວນສອງມື້ ຜັກໃຫຍ່ແລ້ວພີ່ນ້ອງ. ເພື່ອຊິໄດ້ອັນພື້ນທີ່ສີຂຽວບໍ່ງ່າຍເລີຍເດີພີ່ນ້ອງ ເພື່ອຊິເປັນຜັກພີ່ນ້ອງເອີຍ ເພື່ອຊິເປັນຂະໜານ ເພື່ອຊິເປັນສີຂຽວແບບນີ້ບໍ່ງ່າຍເດີ. ໃຫຍ່ແລ້ວ ໃຫຍ່ແລ້ວ ພໍເກັບກິນແລ້ວ. ສະຫຼັດກໍໃຫຍ່ແລ້ວພີ່ນ້ອງ. ຍາມມື້ເຊົ້າພັດມືດຄືຝົນຊິຕົກພີ່ນ້ອງ ສວຍມາພັດລົມຈົນຢູ່ກໍບໍ່ໄດ້. ອາກາດກະ ເອີຍ ຜັກພີ່ນ້ອງເອີຍ ຜັກເພາະວ່າຫຍ້າ ວ່າຊິເວົ້າວ່າຫຍ້າຫັ້ນເດ້ ກໍຄືໄປອອກວ່າຜັກບາດນີ້ ບໍ່ມີເວລາຫຼົກ. ເພິ່ນປະກາດບັກອະໂຫຼ ໄປສຽບກັນໄຟພີ່ນ້ອງ ທີ່ມີຄົນເສຍມື້ວານນີ້ ເສຍກະທັນຫັນ. ເພິ່ນກໍປະກາດໃຫ້ໄປເສຍເງິນປະກັນໄພ ສາຍໆພຸ້ນແຫຼະຈັ່ງຊິໄປເສຍ. ນອນລືມຕື່ນ ປະກາດວ່ານອນລືມຕື່ນພີ່ນ້ອງເອີຍ. ເລີ່ມງາມແລ້ວ ສະຫຼັດ. ງາມແລ້ວພີ່ນ້ອງເອີຍ. ໂອ້ຍ ບໍ່ມີແນວໃຫ້ລູບ ບໍ່ມີແນວໃຫ້ເບິ່ງ ລູບແຕ່ຜັກເນາະ ລູບແຕ່ຜັກແຕ່ຫຍ້າ. ທາງໜ້າພັດຫຍ້າແຫ້ງຫຼາຍປີບ. ໄດ້ຊິຈີມໄຫວບາດນີ້. ປ້າດໂທ້ ໃນກະທຽມນີ້ບໍ່ຄືພີ່ນ້ອງ ແມ່ນຫຍັງອັນນີ້ຫະ ປ້າດໂທ້ ຈັກມື້ຂ້ອຍຊິຫຼົກແລ້ວອັນນີ້ຫະ. ມີແຕ່ຫຍ້າພີ່ນ້ອງເອີຍ. ມັນຮາກເລິກຫັ້ນເດ້ພີ່ນ້ອງ. ເຂົາເຈົ້າຊິມາແທກທີ່ນາ. ເພິ່ນຊິອອກໃບຂອບທອງ ເສຍເງິນອີກແລ້ວພີ່ນ້ອງເອີຍ. ທາງເມືອງເພິ່ນລົງມາເຮັດໃບອັນຂອບທອງໃໝ່. ເພາະວ່າທີ່ດິນນາເພິ່ນຍັງບໍ່ທັນໄດ້ເຮັດຫັ້ນເດ້ພີ່ນ້ອງ ເພິ່ນຫາກະຊິລົງມາເຮັດ. ຖືຜູ້ສໍ້ກະແທກກະບໍ່ແລ້ວຈັກເທື່ອພີ່ນ້ອງເອີຍ ຂີ້ດິນຂີ້ດອນກະໄດ້. ຜູ້ບາງຄົນກະຍາດກັນ ເຮີ້ຍ ຈັກເພິ່ນຍາດກັນໄປເຮັດພຽງ ແທກບໍ່ແລ້ວຈັກເທື່ອ ທິດກວ່າແລ້ວພີ່ນ້ອງ ໃນບ້ານນີ້ນະ ເພິ່ນມາແທກນະຍັງບໍ່ແລ້ວ. ໂອ້ຍ ຖືກທົ່ງນາຜູ້ສໍ້ກະສໍ້ພີ່ນ້ອງ. ແທກແລ້ວແທກອີກ ແທກແລ້ວແທກອີກ. ໂອ້ຍ ປວດຂາເດ້. ຜັກຫອມອັນນີ້ກຳລັງໃຫຍ່ ພໍໃສ່ຝຸ່ນອີກແລ້ວບໍ່ວະ? ຕື່ນມາຈັກເປັນແນວໃດມື້ນີ້ ໂອ້ຍ ຄືເປັນວັບໆວິບໆ ພີ່ນ້ອງເອີຍ ເປັນຈັ່ງໃດບໍ່ຮູ້. ບອກອາການບໍ່ຖືກເວີຍ. ເປັນນຳກິນອັນຫຍັງ ກະທິງແດງວານນີ້ບໍ່ວະ? ກິນກະທິງແດງແລ້ວເປັນບໍ່ຫິວເຂົ້າເດ້ພີ່ນ້ອງ. ກິນກະທິງແດງລົງໄປແລ້ວ ເປັນບໍ່ຢາກເຂົ້າ. ທ້ອງຈັກເປັນແບບໃດ ເປັນແບບເມື່ອຍວັບໆ ວັບໆ ຄືຈັ່ງໃດບໍ່ຮູ້ນີ້ແຫຼະ. ແຕ່ເກົ່າກໍກິນຢູ່ພີ່ນ້ອງເອີຍ ແຕ່ເກົ່າກິນແຕ່ໂສມ ຄາລາບາວ M100 ບໍ່ໄດ້ສູ້ກິນອັນກະທິງແດງຈັກເທື່ອພີ່ນ້ອງເອີຍ. ກິນກະທິງແດງຫວາ ຈັກເປັນຈັ່ງໃດ. ຕື່ນເຊົ້າມາຄືບໍ່ມີຫຍັງໃນທ້ອງນີ້ພີ່ນ້ອງເອີຍ ເບົາວອດວອດ. ປວດຂາ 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 ເມື່ອຍທ້ອງ. ມາສ່ອງເບິ່ງລານຜັກກໍມີແຕ່ຫຍ້າ ໂອ້ຍ ສະພັດບໍ່ດຸແທ້ເດ ຖືກເສັ້ນບໍ່ດຸພີ່ນ້ອງເອີຍ. ມື້ໃດຂີ້ຄ້ານແລ້ວກໍບໍ່ໄດ້ສົນນຳຫຍັງເດີ. ມື້ໃດຂີ້ຄ້ານແລ້ວກໍແລ້ວ ຢາກຫຍ້າກໍຫຍ້າ ຢາກຫຍັງກໍຫຍັງ ພີ່ນ້ອງເອີຍ.